ເອົາ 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 ເມື່ອກີ້ນີ້ກໍມີຜູ້ໜຶ່ງມາກໍ ໃຜ? ຄົນບ້ານເພຍໄມ. ຜູ້ໃດ? ເພິ່ນຢູ່ນິຄົມ 1.1 ນີ້ໄດ້ປະ? ມາຫຍັງ? ເພິ່ນມາອັນນັ້ນເດ້ ຕັດຫຍ້າອັນເດ້. ເພິ່ນມາ ເຂົາວ່າ ເອົາ ຈັ່ງໃດເຈົ້າຈັ່ງຮູ້? ເຂົາວ່າ ຮູ້ແລ້ວ ກໍເຫັນໃນຄລິບເພິ່ນນະ ເຫັນຫົວໜ້າເອົາລົງ. ເອົາແລ້ວ. ໂອ້ຍ ເພິ່ນກໍຊື້ນ້ຳສົ້ມກັບບໍ່ຕິເພິ່ນດອກ ເຂົາວ່າ ໂອ້ ຂໍຂອບອົກຂອບໃຈເດີ ແມ່ນລະ. ເອີ ແໝ ຄົນຮູ້ຈັກຫຼາຍບັດນີ້. ເອົາ ໂອ້ຍ ມາ ໂອ້ ມາເຈີຄົນດັງຢູ່ພີ້ແຫຼະ ເພິ່ນນະ ສຸດທ້າຍກໍຢູ່ນິຄົມນີ້ເນາະ. ໂອ້ ເກົ່າວ່າເຈົ້າເນາະ. ນັ້ນໃຫ້ເພິ່ນນະ ເຈົ້າຈຶ່ງມາດັງຢູ່ພີ້ເນາະ. ກໍບໍ່ ອັນນີ້ກໍແບບເວົ້າຫຼິ້ນນາ ເຮັດຫຼິ້ນນາວ່າ ກໍບໍ່ໄດ້ດັງດອກ. ກຳລັງເລີ່ມ ກຳລັງເລີ່ມ ເລີ່ມຊິສ້າງວົງດົນຕີກໍບໍ່ນັ້ນນະ. ມື້ໜ້າຮ້ອງເພງເນາະ. ແມ່ນແຫຼະ. ໂອ້ ອັນນັ້ນ ອັນຫຍັງວະ ພໍ່ຍອມ ໂຕເອື້ອຍອັນນັ້ນນະ ຄືບໍ່ໄດ້ສະເໜີຜູ້ເມືອກິນດອງຫັ້ນນະ ມື້ໃດກໍໄປກິນເຂົ້ານຳເຮົານີ້. ຜູ້ໃດ? ເພິ່ນວ່າລະຫັດຫັ້ນ ເພິ່ນກົດໄປກົດມາບໍ່ອອກ. ລະຫັດໃຜ? ນ້າສາວຂ້ອຍນະ. ລາວໄປກິນ ລາວໄປເຮັດວຽກຢູ່ບໍ່? ລາວໄປເຮັດວຽກຊຸມື້ນີ້ນະ ຫາເຂົ້ານີ້ມາກໍກິນແຕ່ນຳເມຍ ບັດນີ້ບໍ່ຮູ້ຈັກຊິຊື້ເຂົ້ານຳໃຜອີກບາດນີ້. ອ້າວ ຄືບໍ່ໄປຫາຂ້ອຍຊະ? ຈັກແລ້ວ ງົງເລີຍນຳພວກນີ້ນະ. ກໍລະຫັດບໍ່ໄດ້ກໍໄປຫາຂ້ອຍຕິ ໄປຖາມເບິ່ງ ລະຫັດເປັນແນວໃດ ຂ້ອຍກໍເບິ່ງໃຫ້ເລີຍ ຂ້ອຍກໍເປີດໃຫ້ ຄັນມັນບໍ່ໄດ້. ຄັນນັ້ນແຫຼະ ຂ້ອຍຍອມ. ບອກເຂົາຕິ ນາຍບ້ານ ເປັນນາຍບ້ານ. ບໍ່ ຂ້ອຍບອກແລ້ວຫົວໜ້າ ອັນນີ້ ຂ້ອຍບອກແລ້ວພໍແຮງແລ້ວ. ຈະບອກແນວໃດ? ກໍບອກ ເຂົາວ່າຖ້າກົດບໍ່ໄດ້ກໍໄປຫາຫົວໜ້າຕິ ຢູ່ຫ້ອງການນັ້ນຕິ ເຂົາວ່າຫົວໜ້າອ້າຍ ຈັ່ງນັ້ນລະຊິເປີດໃຫ້. ຫົວໜ້າ ເອົາ ບໍ່ຮູ້ ເອົາ ບໍ່ຮູ້ຈັ່ງໃດ ເຮົາວ່າມື້ນັ້ນໄປເຂົ້ານຳກັນຢູ່ ຈັ່ງໃດວ່າບໍ່ຮູ້. ອ້າວ ຕອນເຂົ້າມາແລກໆ ເຂົາກໍບອກຢູ່ເດ້ຊະ. ຄັນມັນມີບັນຫາຫຍັງກໍໄປ ມີບັນຫາ ຄັນບໍ່ໄດ້ກົດກໍໄປຫາ. ອັນນີ້ຈັກໜ້ອຍ 10 ໂມງ ຈັກໜ້ອຍເພິ່ນມາ ເພິ່ນຊື້ໝີ່ໃຫ້ກິນກໍ ບໍ່ໄດ້ໄປກິນຢູ່ຫັ້ນເດ້. ເອົາແລ້ວ ບໍ່ໄດ້ກິນເຂົ້າແລ້ວ ຄັນບໍ່ໄປຫາ. ບັດນີ້ຜົວ ບັດນີ້ຜົວກໍຊົ່ວອີ່ຫຼີ ຜົວກໍບໍ່ບອກເດ້ ບໍ່ຍອມບອກໃຫ້ເມຍນະ. ບໍ່ຍອມວ່າ ໄປບອກໃຫ້ເພິ່ນນີ້ ແນວໃດ ແນວໃດລະຫັດນີ້ ຫຼັກການມັນແນວໃດຂອງບໍລິສັດນີ້. ອັນນີ້ກໍບໍ່ໄດ້ໄປສະເໜີ. ເອົາແລ້ວ ເພິ່ນວ່າ ເຈົ້າໄປສະເໜີເດີ ເນາະ ບໍ່ກ່ຽວວ່າເຈົ້ານີ້ແຫຼະ ເຂົ້າໃຜເຂົ້າມັນ ແຕ່ວ່າ ເຂົ້າໃຜເຂົ້າມັນ ເຮົາວ່າ ຈະໄປຫາເບິ່ງຫົວໜ້າແນວໃດລະຊິເວົ້າວ່າ ບໍ່ຕອບອີກເດ້ ບໍ່ໄປອີກ ບໍ່ຍອມໄປ ຢ້ານ ຢ້ານຫຍັງ? ຈັກແມ່ນມັນອາຍບໍ່ ເພິ່ນວ່າຕົວເອງນະອາຍ ອາຍບໍ່ຈັກ ວ່າຊິເປີດລະຫັດກິນເຂົ້າ ເປີດບໍ່ໄດ້ກໍກິນ. ໂອ້ຍ ຍອມແລ້ວ ຈັກໜ້ອຍມາປັບນີ້ ມາກິນເຂົ້ານຳເມຍເຮົາອີກ ບໍ່ມີເດ້ ກົດບໍ່ໄດ້ ບັດນັ້ນກໍໝົດແຫຼະ ແມ່ນບໍ່? ມື້ນີ້ເພິ່ນນະ ຈັກໜ້ອຍໃຫ້ຜົວກໍໄປຫາຫົວໜ້າ. ໂອ້ ໂອ້ ຂ້ອຍກໍງົງແລ້ວນຳເຈົ້າ ຂ້ອຍກໍບໍ່ໄດ້ກິນເດີ ໝົດເດືອນ 9 ເດືອນ 10 ນີ້ກໍບໍ່ໄດ້ກິນເດ້ ເຈົ້າເຮັດແນວນີ້. ຂ້ອຍເຫັນວ່າ ອີ່ຫຍັງ ໄດ້ຍິນວ່າ ໝົດເດືອນນີ້ຊິເມືອບໍ່? ຊິເມືອບ້ານບໍ່? ໝົດເດືອນ 9 ນີ້ນະ ໝົດເດືອນ 9 ຊິເມືອເກີດລູກຫວາ? ເອົາ ກຳນົດມັນວັນທີ 7 ວັນທີ 8 ນີ້ເກີດລູກກໍ ເດືອນ 7 ບໍ່? ແມ່ນ ບໍ່ແມ່ນ ເດືອນ 10 ວັນທີ 7 ເດືອນ 10 ວັນທີ 7 ໂອ້ ບັດນີ້ເຮົາຊິເມືອເດືອນປາຍ ຄືໄວປານນັ້ນຫວາ? ເອົາ ຊ່ຳນັ້ນເຂົາກຳນົດໄວ້. ເອື້ອຍຂ້ອຍຜູ້ຢູ່ແພດກໍຍັງໂທຫາກໍ ໂທຫາ ເພິ່ນຢ້ານເກີດແບບ ເກີດກ່ອນ ເກີດກ່ອນນະ ຢ້ານເກີດຄ່ຳໆ ກາງຄືນ ມັນຊິຍາກໃຫ້ບໍລິສັດນະ. ຈັ່ງໃດກໍປະມານເດືອນປາຍນີ້ ເຈົ້າມາຢູ່ ຈັກໜ້ອຍເຈົ້າຈະກັບກໍກັບ ເທົ່ານັ້ນ ແນວນັ້ນນະ. ແມ່ນແຕ່ ປານນີ້ຊິຂຽນໃບລາພັກຈາກຫົວໜ້າ ອັນນີ້ບໍ່ຮູ້ດອກ ຈັກໜ້ອຍກໍບັດເມືອກໍວ່າຊິຂໍລົດນຳຫົວໜ້ານີ້ໄປສົ່ງຮອດ ອັນນັ້ນໄດ້ບໍ່ ຮອດຂີ່ລົດເມ ກາງຄືນ ປະມານນັ້ນ ມາຢູ່ກໍເດືອນປາຍ ກາງເວັນບໍ່? ຮະ ເຂົາວ່າ ເອົາ ກາງຄືນໃຜຊິໄປສົ່ງເຈົ້າ? ຄັນເມືອກໍເມືອຕອນເຊົ້າ ອັນນີ້ຈັກໂມງລົດເຊກອງລົງໄປຫາເຊກອງ? ມັນມີລົດເຊກອງອັດຕະປືເດ້ ເຂົາຂຽນໄວ້ຢູ່ໃນຄິວລົດເມ. ມັນກະວ່າຈັກໂມງລົດຕົວນັ້ນອອກ 11 ໂມງບໍ? ປະມານທ່ຽງໆ ຫັ້ນແຫຼະ ທ່ຽງໆ ຫຼືວ່າ 7-8 ໂມງ ມັນອອກນະ ກໍແລ້ວແຕ່ສາຍຂອງແຕ່ລະມື້. ຄັນຢູ່ເຊກອງ 9 ໂມງ ໂອ້ ອອກ ສະແດງວ່າໝົດເດືອນນີ້ນີ້ເມືອເນາະ. ໝົດເດືອນ 9 ນີ້ນະ ບໍ່ແມ່ນວ່າໝົດເດືອນ 8 ເດ້. ຍັງມີເວລາແຕ່ເດືອນດຽວເນາະ. ນະ. ເອົາ ບັດນີ້ ອັນຕຸນຄຣີມຫຼາຍໆ ເພື່ອຈະມານະ. ແມ່ນລະ ບັດຊິເມືອເດືອນປາຍ ເມືອເດືອນປາຍລະກະຕີກັບ ແຕ່ກໍຊິຂຽນໃບລາພັກຫັ້ນ ຊິຂອບຫົວໜ້າຫົວຕາໝົດທຸກຄົນຢູ່ນິຄົມ 2.1 ນີ້ ວ່າຊິຂອບໝົດທັງ FC ວ່າຊິຂໍເມືອພັກຫັ້ນນະ ຈັກເດືອນປາຍບໍ່ ຫຼື 1 ເດືອນຊື່ບໍ່ ເດືອນໜຶ່ງ ແລ້ວຜູກຄໍຕໍ່ແຂນກໍມາ ຄັນບໍ່ໄດ້ຜູກຄໍຕໍ່ແຂນກໍຊົນເຜົ່າເມຍມັນຜູກແຂນບໍ່ໄດ້ ຕ້ອງໄດ້ຜູກຄໍຕໍ່ແຂນ ເມຍເກີດລູກນະ ມັນເສຍເລືອດເສຍອັນນັ້ນເດ້ ຢູ່ໃນເຮືອນນີ້ມັນຄະລຳນະ ຕ້ອງໄດ້ຜູກຄໍຕໍ່ແຂນເດ້.